ກຳລັງມັດແຂນຢູ່ເນາະ ພີ່ນ້ອງເນາະ ໃນຂະນະນີ້. ແມ່ນລະ ທ່ານປະທານພະຄູເນາະ ກໍໄດ້ວ່າໄປແລ້ວ ພະຍາສີຊົນໄຊນັ້ນໝາຍຄວາມເປັນພໍ່ ພະຍາຄຸດຜຸສະດີເປັນແມ່. ສຳລັບພະເວດແມ່ນຜູ້ທີ່ວ່າໄປເຊີນມີ ແລະກະນາງມະທີອັນນັ້ນກໍເປັນເມຍຂອງເພິ່ນນັ້ນແຫຼະ. ດັ່ງນັ້ນກະຂ້ານ້ອຍຂໍຖືໂອກາດນີ້ຕາງໜ້າປະທານຂໍສະແດງຄວາມຂອບໃຈມາຍັງເຖົ້າແກ່ພໍ່ແມ່ ພໍ່ແມ່ຍາດຕິພີ່ນ້ອງ ໂດຍສະເພາະແລ້ວກະມື້ນີ້ກະທັງພໍ່ແມ່ ນັ່ງລົງລູກ ນັ່ງລົງ. ກັນຫາຊາລີກໍຄືກັນແນວນັ້ນເດີ. ຂໍຂອບຂອບໃຈ. ປິ່ນໜ້າມາຮັບ ປິ່ນໜ້າມາຮັບເດ້ ໜຶ່ງ ສອງ ສາມ ໂອເຄ ໂຮດອນ ໂອເຄ ໄປ. ອັນນີ້ແມ່ນຄອບຄົວເປັນພະເວດສັນດອນ ພໍ່ກໍເປັນພະເວດ ແມ່ກໍເປັນນາງມະທີ. ໂອ້ຍ ຈະແມ່ນງາມ ດີໃຈເດີ. ພໍດີຊິທັນກັບເວລາເນາະ ວ່ານັ້ນເນາະ. ເຂົ້າມາຊະ ເຂົ້າມາ ເປີດແຖວນີ້ມາ ເຂົ້າມາເນາະ ມາຈັບນີ້ ໂອເຄ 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 ພໍດີ ຮັລໂຫຼ ພອນ. ມາເດີ ມື້ນີ້ເປັນມື້ສຳຄັນ ຊອບປະກອບງານດີ. ຄຸ້ມຄ່າ ໂອ້ ໂອເຄ ໂອເຄ ຂອບຄຸນ ໂອເຄ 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 ຂໍຖືໂອກາດຕາງໜ້າຄະນະກຳມະການອຸປະຖຳວັດລາວພັດທະນາທຸກຜູ້ທຸກຄົນ ແລະ ອີກປະການໜຶ່ງ ກໍໃນນາມຂອງວັດລາວ ກໍແມ່ນພະອາຈານບຸນອ້ວນ ບຸນຍາລິດ ທີ່ເປັນເຈົ້າອະທິການວັດ. ດັ່ງນັ້ນ ຂ້ານ້ອຍຂໍຖືໂອກາດນີ້ຕາງໜ້າ ຂໍອວຍໄຊອວຍພອນ ຂໍມອບພະໝັ້ນພະຍືນໃຫ້ແກ່ພະຍາສີຊົນໄຊ ແລະ ນ້ອງເວດ ພ້ອມດ້ວຍກັນຫາສາລີ ແລະ ຂໍສະແດງຄວາມຂອບໃຈມາຍັງພໍ່ແມ່ທຸກທ່ານທຸກຜູ້ທຸກຄົນ. ຄິດອັນໃດກໍໃຫ້ມາຫາ ອັນໃດກໍໃຫ້ໄດ້ ໃນໂອກາດເຊົ້າໃໝ່ປີໃໝ່ນີ້ ໃຫ້ມີແຕ່ຄວາມສຸກຄວາມຈະເລີນ ນັ້ນແຫຼະຂໍຝາກເດີ. ສາ ສາທຸ ສາທຸ ສາທຸ. ຕອນນີ້ກໍມັດແຂນສີພະເວດສັນດອນໄປເປັນທີ່ຮຽບຮ້ອຍ ເຂົ້າບ້ານເຂົ້າເມືອງເຮັງໆລວຍໆກັນເດີ. ກົດຕິດຕາມໃຫ້ສະອອນແຊບເດີພີ່ນ້ອງ.